ກັນ ໃນມື້ນີ້ຕອນເຊົ້າຂອງວັນທີ 29 ຢູ່ທີ່ຣີສອດຫຍັງເກາະ? ວັນວິສາ. ເອີ ວັນວິສາ ກຳລັງຊິຍ່າງຂຶ້ນໄປຕາກວາງຊີ ໄປແຕ່ເຊົ້າເລີຍ ເພິ່ນວ່າຕອນເຊົ້າໄດ້ຮູບງາມ ຄົນໜ້ອຍ ບໍ່ເສຍຄ່າປີ້ ຄົບເຊັດ. ເຂົາເສຍ ເຂົາເສຍແຫຼະມຶງ. ຕອນນີ້ກໍມາຮອດແລ້ວ ມື້ທີສາມ ມື້ສຸດທ້າຍ ຫ່າງຈາກຣີສອດມາໜ້ອຍດຽວກໍຊິຮອດແລ້ວ ຕາດກວາງຊີທີ່ລໍຄອຍ ແລນມາກແຫ່ງຫຼວງພະບາງ. ເປັນຈັ່ງໃດ ຕິດຕາມຕອນຕໍ່ໄປ ບາຍ. ຕອນນີ້ກະມາຮອດລະ ຕາດກວາງຊີທີ່ຕ່າງລໍຄອຍ ດັນດົນຕື່ນປີນທາງຂຶ້ນມາ. ຮະ? ແຕ່ບໍ່ແມ່ນລອຍຢູ່ນີ້ ລອຍຢູ່ລຸ່ມ. ນີ້ກໍລອຍປານໃດ. ນັ້ນແຫຼະ ບໍ່ມີຫຍັງແຫຼະ ງາມບໍ່ງາມກໍເຫັນນັ້ນແຫຼະ ເບິ່ງເອົາ. ຕອນນີ້ໄດ້ຂຶ້ນໄປຖ່າຍຮູບຢູ່ຊັ້ນສູງສຸດຂອງຕາດກວາງຊີແລ້ວ. ຕອນນີ້ລົງມາຮອດຊັ້ນປະມານທີ 5 ຊັ້ນທີ 4 ເຊິ່ງວ່າບ່ອນນີ້ຈະເປັນບ່ອນໄວ້ໃຫ້ສຳລັບນັກທ່ອງທ່ຽວລອຍນ້ຳ. ແຕ່ວ່າເຮົາບໍ່ໄດ້ກຽມເຄື່ອງມາ ເຮົາເລີຍບໍ່ໄດ້ລອຍ ແຕ່ວ່າກໍນັ່ງພັກຜ່ອນ ແຕ່ວ່າກໍນັ່ງພັກຜ່ອນກ່ອນ ເພິ່ນວ່າ ກັນຢູ່ວ່າຖ້າລົດມາ ຄັນຊ້າ. ໂອເຄເດີ ສຳລັບມື້ນີ້ຍ່າງເຂົ້າໄປໃນເມືອງແລ້ວ ບາຍບາຍ. ຕໍ່ແມ່ ຕໍ່ແມ່. ດູເຈົ້າຂອງຣີສອດ ແຈ່ມຈັນເມືອງພິຈິດ ຂໍບອກໃຫ້. ເປັນໃດ ມື້ສຸດທ້າຍ ມື້ສຸດທ້າຍລະ. ມື້ສຸດທ້າຍມາຮອດຄິວແລ້ວ ກຳລັງກຽມຊິກັບບ້ານ. ເຈີກັນວັນທີ 31 ຢູ່ທີ່ນະຄອນຫຼວງວຽງຈັນ. ກິນເຂົ້າເບິດກະອີ່ມເບິດລະ. ເປັນໃດເມນູ ເມນູກີ້ນີ້ແຊບບໍ່? ທີໜຶ່ງສະເໝີ 31 ເດ ເດ ບັກໃດບັດນີ້ ບັກໃດບັດນີ້ ຄັນລົງເງິນນະໄດ້ກິນແລ້ວ. ເປັນໃດ? ກູກໍໝັ້ນໃຈວ່າ ກູກໍໝັ້ນໃຈ ກູກໍໝັ້ນໃຈວັນທີ 1 ບໍ່ ທີ 31 ບໍ່? ຄັນລົງແຂ່ງກັນຂຶ້ນໄດ້ກິນແລ້ວເນາະ. ແຊບ. ໂອ້ ໜ້າຈະແບ່ງໆມາແຂ່ງກັນ. ຄືແບ່ງນຳມຶງປຶບ ເມື່ອກີ້ນະ ມຶງສາມາດເອົາ 40 ນຳມາຫານກໍໄດ້. ກູຊິຈ່າຍໃຫ້ຢູ່ແລ້ວ. ມຶງນະ ປຸ້ຍ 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 ເອົາໄປເອົາມາກິນ ຫຼຸດເຟຣມແລ້ວນີ້ ຫຼຸດເຟຣມແລ້ວ ຫຼຸດເຟຣມແລ້ວ. ເຮົາກິນອັນ ຢູ່ອັນນັ້ນ ຂ້າງໂຮງແຮມອັນນັ້ນ 20 ພັນກວ່າ ຕານໃຫຍ່ນະ. ເອີ 20 ພັນ. ເອີ ມັນໄດ້ຫຼາຍກວ່ານີ້ຊ້ຳ. ເປັນໃດ ອິວສັ່ງຈານໃຫຍ່ຢູ່ນີ້ເທົ່າໃດ? ກະກິນ ກະທຳມະດາ 20 ພັນ ກະສັ່ງ ຈານໃຫຍ່ 20 ພັນແລ້ວແຫຼະ 20 ພັນແລ້ວແຫຼະ. ປະມານ 20 ໃຫ້ 30 ໃຫ້ແບບ ໃຫ້ເງິນ 30 ກະວ່າ ເອີ ທອນໃຫ້ກູ 5 ພັນ. ລາວເບິ່ງຫຸ່ນເບິ່ງຫຍັງແລ້ວກະ ນີ້ກິນ ຄືຊິກິນຫຼາຍເນາະ. ບິກອິວ ບິກອິວ ບິກອິວ. ໄປ ກັບບ້ານເນາະ ຊ້າງ ເຈີກັນວຽງຈັນ. ກັບບ້ານ ກັບບ້ານ. ໄປ ພໍ່ແມ່ແລ້ວ ໄປ ໂທດພໍ່ແມ່ ເງິນເບິດ ເງິນເບິດ.